ວຽກງານສື່ມວນຊົນກໍຄືພວກເຮົາຮູ້ນຳກັນວ່າເປັນວຽກງານທີ່ສຳຄັນຫຼາຍ, ເປັນກະບອກສຽງຂອງພັກ ຂອງລັດຖະບານ ແລ້ວກໍເປັນເວທີສະແດງຄຳຄິດຄຳເຫັນຂອງປະຊາຊົນລາວບັນດາເຜົ່າ. ເພິ່ນຈະຈັດກອງປະຊຸມຄັ້ງທຳອິດຂອງສື່ມວນຊົນທົ່ວປະເທດນີ້ ເປັນສິ່ງທີ່ສຳຄັນຫຼາຍ, ເພາະວ່າມັນຈະເປັນໂອກາດໃຫ້ບັນດາສື່ມວນຊົນທັງສູນກາງ ແລະ ທ້ອງຖິ່ນ ຈະໄດ້ມາພົບໜ້າພໍ້ຕາກັນ, ຈະໄດ້ມາແລກປ່ຽນປຶກສາຫາລືກັນວ່າ ໄລຍະຜ່ານມາສື່ມວນຊົນເຮົາເຮັດໄດ້ດີໄດ້ອ່ອນຄືແນວໃດ ແລະ ຕໍ່ໄປເດ້ ເຮົາຈະມີທິດທາງແນວໃດ ໃນໄລຍະ 5 ປີ 10 ປີຕໍ່ໜ້າ ເພື່ອເຮັດໃຫ້ສື່ມວນຊົນເຮົານີ້ຄົມແຫຼມຢູ່ແລ້ວ ໃຫ້ຄົມແຫຼມຕື່ມ, ຮັບໃຊ້ປະຊາຊົນໃຫ້ໄດ້ດີຕື່ມ ຊິເຮັດແນວໃດ. ອັນນີ້ມັນຖືວ່າເປັນໂອກາດດີທີ່ສຸດແຫຼະ ສຳລັບຄົນສື່ມວນຊົນພວກເຮົາ. ທຽບກັບສະໄໝຂ້າພະເຈົ້າເຮັດວຽກໃໝ່ໆ, ຂ້າພະເຈົ້າເຮັດວຽກຢູ່ວົງການສື່ມວນຊົນນີ້ ໂດຍສະເພາະເຂົ້າຢູ່ວິທະຍຸແຫ່ງຊາດແຕ່ປີ 1980 ຈົນບຳນານໃນປີ 2023 ອາຍຸການກໍ 43 ປີ. ມາທຽບກັນແລ້ວ ມັນກໍຫ່າງກັນປານຟ້າກັບດິນພຸ້ນແຫຼະ ການເຕີບໃຫຍ່ຂະຫຍາຍຕົວ ທັງດ້ານປະລິມານ ແລະກໍຄຸນນະພາບ, ທັງດ້ານເນື້ອໃນ ແລະກໍທັງດ້ານເຕັກນິກ ອຸປະກອນ ແລະ ຊຸມື້ນີ້ເຮົາແຮ່ງມີສື່ໃໝ່ເຂົ້າມາເສີມທັບອີກ. ມັນເຮັດໃຫ້ການກະຈາຍຂ່າວ, ກະຈາຍເນື້ອໃນ ໃນການສຶກສາອົບຮົມ, ເຜີຍແຜ່ນະໂຍບາຍ ຫຼືວ່າໃຫ້ຄວາມບັນເທີງຕ່າງໆແກ່ຜູ້ຊົມຜູ້ຟັງນີ້ ມັນໄດ້ກວ້າງໄກເຂົ້າເຖິງຜູ້ຊົມຜູ້ຟັງໄດ້ຫຼາຍ, ໄດ້ກວ້າງຂວາງກວ່າເກົ່າ, ໄດ້ໄວກວ່າເກົ່າ ແລ້ວກໍບໍ່ແຕ່ສະເພາະເຂົ້າເຖິງຄົນລາວຢູ່ໃນປະເທດລາວ, ຍັງເຂົ້າເຖິງຄົນທົ່ວໂລກອີກ. ອັນນີ້ມັນເຕັກໂນໂລຊີສະໄໝໃໝ່ຂອງຍຸກອິນເຕີເນັດວ່າຊັ້ນຊະ. ແລ້ວສື່ມວນຊົນເຮົາແຕ່ລະສື່ຊຸມື້ນີ້ ທັງສື່ເກົ່າແລ້ວກໍສື່ໃໝ່, ສື່ເກົ່າກັບສື່ໃໝ່ນີ້ແມ່ນພັດທະນາໄປຄຽງຄູ່ກັນເລີຍ. ອັນນີ້ມັນແມ່ນສິ່ງທີ່ໃໝ່ໆແທ້ໆລະ. ດີໃຈນຳພະນັກງານລຸ້ນສືບທອດທີ່ວ່າໄດ້ມີໂອກາດໄດ້ນຳໃຊ້ເຕັກໂນໂລຊີໃໝ່ໆທາງອິນເຕີເນັດ ເຮັດໃຫ້ພວກເຮົາໄດ້ສາມາດກະຈາຍ, ແຕ່ລະສື່ກໍມີສື່ອອນລາຍຂອງຕົວເອງ, ບໍ່ວ່າຈະເປັນເຟສບຸກ, ບໍ່ວ່າຈະເປັນຢູທູບ, ບໍ່ວ່າຈະເປັນຕິກຕັອກນີ້ ມີແຕ່ວ່າເຮັດແນວໃດເຮົາຈະປັບປຸງຄຸນນະພາບ, ຄວາມໜ້າສົນໃຈມັນໃຫ້ໄດ້ດີຂຶ້ນເນາະ. ກໍຖືວ່າກ້າວໜ້າທັນສະໄໝຫຼາຍ. ເຮົາມາທຽບແລ້ວເຮົາກໍບໍ່ຫຼຸດ. ສື່ມວນຊົນລາວເລື່ອງເຕັກໂນໂລຊີ, ເລື່ອງຄວາມກ້າວໜ້າທັນສະໄໝ, ຄວາມໄວນີ້ ກໍບໍ່ຫຼຸດບັນດາປະເທດໃນພາກພື້ນ ຫຼືວ່າໃນໂລກພໍເທົ່າໃດເດ້. ໃນຍຸກປັດຈຸບັນນີ້ມັນຍຸກຂອງການແຂ່ງຂັນດ້ານສື່ມວນຊົນນີ້, ສື່ມວນຊົນລາວເຮົາເອງກະແຂ່ງຂັນກັນພັດທະນາເອງ ແລ້ວກໍຍັງແຂ່ງຂັນກັນກັບສື່ປະເທດອື່ນອີກ. ອັນນີ້ເປັນສິ່ງທີ່ທ້າທາຍຫຼາຍເດ້ ທັງສື່ເກົ່າແລ້ວກໍສື່ໃໝ່, ໂດຍສະເພາະສື່ໃໝ່ ສື່ອອນລາຍຕ່າງໆນີ້ນະ ກໍເຫັນຫຼາຍອັນທີ່ວ່າສື່ມວນຊົນເຮົາເຮັດໄດ້ດີເນາະ, ເຮັດໄດ້ດີ ເຮັດໄດ້ດີຂຶ້ນກວ່າແຕ່ເກົ່າຫຼາຍ. ແລ້ວກໍເຫັນບາງບັນຫາທີ່ຄວນໄດ້ປັບປຸງແກ້ໄຂຕື່ມ. ປັບປຸງໃນຈຸດນີ້ໝາຍຄວາມວ່າແນວໃດ? ເລື່ອງເຕັກໂນໂລຊີ ເລື່ອງຄວາມທັນສະໄໝນີ້ ເຮົາກໍບໍ່ໄດ້ລ້າຫຼັງທຽບກັບປະເທດອ້ອມຂ້າງໃນອາຊຽນ, ໃນອາຊີ ຫຼືວ່າໃນປະເທດໃນໂລກ ເຮົາກໍບໍ່ໄດ້ນ້ອຍໜ້າພໍເທົ່າໃດ. ແຕ່ເຮົາຊິແນວໃດ ຢາກໃຫ້ເອົາໃຈໃສ່ຕື່ມຕໍ່ໄປນີ້ ດ້ານເນື້ອໃນ ເຮັດແນວໃດເຮົາຊິເຮັດໃຫ້ມັນຈັບໃຈ? ເຮັດແນວໃດເຮົາຊິເຮັດໃຫ້ຜູ້ຊົມ, ຜູ້ຟັງ, ຜູ້ອ່ານຫັ້ນນະ ເຂົາເຈົ້າຢາກເບິ່ງ, ຢາກຕິດຕາມເຮົາ? ໂດຍສະເພາະແມ່ນສື່ໃໝ່ນີ້ ເຮົາຕ້ອງເຂົ້າໃຈວ່າ ຄົນປັດຈຸບັນນີ້ນະ ເຮັດວຽກແຂ່ງຂັນກັບເວລາ, ເວລາກໍນ້ອຍ, ຈະມາຕິດຕາມຂ່າວຄາວເຮົານີ້ຍາວໆນີ້ ມັນບໍ່ແມ່ນລະ. ສະນັ້ນ ເຮົາຊິເຮັດແນວໃດ? ເຮົາຊິປັບປຸງເນື້ອໃນຂ່າວເຮົາໃຫ້ມັນສັ້ນກະທັດຮັດ, ໂດຍສະເພາະສື່ໃໝ່ນີ້ນະ. ສື່ໃໝ່ນີ້ຕ້ອງເຮັດໃຫ້ມັນສັ້ນກະທັດຮັດ, ດຶງດູດສາຍຕາ, ດຶງດູດຄວາມສົນໃຈໂລດ. ເວົ້າເລື່ອງຂ່າວນີ້ສັ້ນເທົ່າໃດແຮ່ງດີ, ຢ່າເຮັດຍາວ. ມັນບໍ່ແມ່ນຍຸກຂ່າວຍາວ, ບໍ່ແມ່ນຍຸກບົດຍາວແລ້ວ. ດີບໍ່ດີ ມາສັງເກດເບິ່ງຈຳນວນໜຶ່ງຍັງຈຳແນກວ່າບົດແນວໃດ, ຂ່າວແນວໃດ ຍັງຈຳແນກບໍ່ອອກ, ຍັງຂຽນສຸມຊົ່ວກັນຢູ່ຫັ້ນນະ. ແລ້ວໂດຍສະເພາະຂ່າວນີ້ ເຮັດແນວໃດໃຫ້ມັນສັ້ນກະທັດຮັດ, ໜ້າສົນໃຈ, ອ່ານໜ້ອຍດຽວໄດ້ໂລດ ເພາະວ່າຄົນຍຸກນີ້ເວລາໜ້ອຍ. ສື່ອອນລາຍນີ້ແຮ່ງຕ້ອງໄດ້ຕັດ ໄດ້ຕໍ່ ໄດ້ເຮັດໃຫ້ມັນສັ້ນກະທັດຮັດອີ່ຫຼີເນາະ. ໃຫ້ມາເບິ່ງ ສັງເກດເບິ່ງດ້ານເນື້ອໃນນີ້ນະ ບາງຂ່າວບາງບົດ ສ່ວນຫຼາຍກໍເຮັດໄດ້ດີ ກໍພັດທະນາປັບປຸງສັ້ນກະທັດຮັດ. ແຕ່ມາເບິ່ງຂ່າວຈຳນວນໜຶ່ງຂອງບາງພາກສ່ວນ ມາເບິ່ງແລ້ວແທນທີ່ຊິສັ້ນກວ່າເກົ່າ ພັດຍາວກວ່າເກົ່າຊ້ຳ ເຮັດໃຫ້ຜູ້ຊົມ ຜູ້ຟັງ ຜູ້ອ່ານໜ້າເບື່ອ. ເຮົາຊິເຮັດແນວໃດ? ກໍຢາກຮຽກຮ້ອງນ້ອງນຸ່ງຜູ້ລຸ້ນສືບທອດເປັນນັກຂ່າວນີ້ນະ ເປັນບັນນາທິການນີ້ນະ ໃຫ້ເຂົ້າໃຈວ່າເວລາເຮົາເອົາເຫດການຕ່າງໆ ເອົາບົດລາຍງານ ເອົາບົດບັນທຶກມາເຮັດຂ່າວຫັ້ນ ຕ້ອງເອົາມາດັດປັບໃໝ່ ຂຽນຄືນໃໝ່ ມ້າງຄືນໃໝ່ໝົດ ໃຫ້ມັນໄດ້ແຕ່ຕັບແຕ່ບີມັນແທ້ໆ ແລະ ໄດ້ແຕ່ຈຸດສົນໃຈແທ້ໆ ບໍ່ແມ່ນຊິມາອະລຳພະບົດອັນພາຍໃຕ້ທ້ອງຟ້າສີຄາມຢູ່ ໝົດຍຸກແລ້ວຫັ້ນນະ. ໂຕນີ້ຕ້ອງສຳຄັນເດ້. ເຮົາຊິເຮັດແນວໃດໃຫ້ມັນຖືກໃຈຜູ້ຊົມ ຜູ້ຟັງ ຜູ້ອ່ານ ນີ້ແມ່ນໜ້າທີ່ຂອງພວກເຮົາ. ຄົນຍຸກໃໝ່ຕ້ອງໃຫ້ມັນທັນຍຸກທັນສະໄໝ. ໃນໂອກາດທີ່ກອງປະຊຸມສື່ມວນຊົນທົ່ວປະເທດຄັ້ງທີ 1 ຖືວ່າເປັນຄັ້ງປະຫວັດສາດກໍວ່າໄດ້ເນາະ ຂອງວົງການສື່ມວນຊົນ ທີ່ເພິ່ນຈະຈັດຂຶ້ນໃນມໍ່ໆນີ້ ກໍຂໍໃຫ້ເປັນກອງປະຊຸມທີ່ມີຄຸນນະພາບ ມີປະສິດທິພາບ ເປັນກອງປະຊຸມ ເປັນບ່ອນທີ່ປຶກສາຫາລືກັນເອົາຈິງເອົາຈັງແທ້ໆ ເພື່ອຈະປັບປຸງວົງການສື່ມວນຊົນເຮົາໃຫ້ຖືກອົກຖືກໃຈ ທັງຂັ້ນເທິງ ທັງພັກ ທັງລັດຖະບານ ແລ້ວກະໃຫ້ຖືກໃຈປະຊາຊົນນຳ. ໂຕນີ້ສຳຄັນຫຼາຍ. ເຮົາຊິເຮັດແນວໃດກໍເຮັດ ເຮົາເຮັດໜ້າທີ່ຮັບໃຊ້ປະເທດຊາດແລ້ວ ເຮົາຕ້ອງເຮັດໃຫ້ມັນສຸດ ຂຸດໃຫ້ເຖິງ ສົມຄົນລຸ້ນໃໝ່ແທ້ໆເນາະ. ກໍຂໍຝາກຝັງ ແລ້ວກໍຂໍອວຍໄຊໃຫ້ພອນແກ່ຄະນະນຳວົງການສື່ມວນຊົນເຮົາໃນຍຸກນີ້. ຂໍໃຫ້ທຸກທ່ານຈົ່ງມີແຕ່ສຸຂະພາບເຂັ້ມແຂງ ແລ້ວກະພະນັກງານອ້າຍນ້ອງຜູ້ລຸ້ນສືບທອດທີ່ພວມເຮັດໜ້າທີ່ໃນວົງການສື່ມວນຊົນໃຫ້ມີສຸຂະພາບແຂງແຮງເນາະ. ໃຫ້ທຸກຄົນຈົ່ງບຸກບືນພັດທະນາ, ການພັດທະນາບໍ່ມີຢຸດມີຢັ້ງ, ຢ່າຢຸດເຊົາໃນການພັດທະນາວິຊາການຝີມືຂອງພວກເຮົາແທ້ໆ. ປາຍປາກການີ້ ຄັນເຮົາຂຽນເລື້ອຍ ໃຊ້ເລື້ອຍ ປາຍປາກກາເຮົາກະຈະແຫຼມຄົມ. ຖ້າວ່າດົນໆເຮົາຈັ່ງໃຊ້ເທື່ອໜຶ່ງ ມັນກະຊິປູ້ເຂົ້າ ປູ້ເຂົ້າຫັ້ນລະເນາະ. ຂໍອວຍໄຊພອນໝົດທຸກຄົນ ທັງຄະນະນຳ ແລ້ວກະອ້າຍນ້ອງໝົດທຸກຄົນ. ຂໍຂອບໃຈຫຼາຍ.